16 ລ້ານປາຍບໍ່ຕົວນີ້? ນີ້ກໍ 110 ບໍ່? ເພິ່ນເວົ້າຢູ່ເຮືອນນີ້ ເພິ່ນວ່າສີຟ້າເດ້ເນາະ. ແຕ່ວັນນີ້ມາວັນນີ້ແລ້ວ ແນມຕົວໃດກໍຢາກໄດ້ໝົດ. ແນ່ນອນບໍ່ຫຼັບເຈົ້າຄືນນີ້. ແມ່ນ. ບໍ່ຫຼັບບໍ່? ບໍ່ຫຼັບ. ອໍ ພີ່ນ້ອງເອີຍ ຄຳຊິຊິງ. ໂທ້ ພີ່ນ້ອງເອີຍ ເອົາ ບາດນີ້ ໂອ້ ເອົາເພິ່ນໄປຊື້ເຄື່ອງໄປເນາະ. ຍັງກຳລັງໃສ່ຊຸດ ໃສ່ ບໍ່ໄປບໍ່ນີ້? ຮະ ລົງມາເຕ້. ອ້າວ ເປັນໄງເນາະ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ ສະບາຍດີ. ໂອ້ ຕົວນີ້ບໍ່? ຜູ້ສາວ ຊິໃສ່ຕົວນັ້ນບໍ່? ຈັກເພິ່ນນະ ເພິ່ນປ່ຽນຢູ່ເລີຍ. ໃສ່ຕົວໃດກໍໃສ່ນະ. ເອົາ ສົ່ງເດ້ ໃສ່ສົ່ງ ສົ່ງນັ້ນເດ້ ບ່າວຊາຍຊື້ມາຕອນນັ້ນ. ອ້າວ ຄືບໍ່ໃສ່ສົ່ງ? ເພິ່ນປ່ຽນແລ້ວ ເພິ່ນວ່າຢາກໃສ່ກະໂປງ. ໃສ່ກະໂປງບໍ່? ສະບາຍດີ. ໂດຍ ຢາກໃສ່ແບບນີ້. ເອົາເສື້ອແຂນຍາວເດ້. ຄືບໍ່ໃສ່? ຮະ ເສື້ອຕ້ອງມາເປື້ອນແທ້ເວີຍ. ຊັກຢູ່ບໍ່? ມັນເປື້ອນແບບສີມັນ ຮ້ອນມັນດົນ. ເຫັນວ່າ ນ້ອງພິນບໍ່ໄດ້ໄປບໍ່? ບໍ່. ຢ້ານເມົາລົດ. ໂອ້ຍ ໃສ່ຢູ່ບໍ່ສົ່ງ? ຢ້ານເດ້ ພີ່ນ້ອງເອີຍເນາະ. ຊິພາເພິ່ນເຂົ້າແຂວງ ພີ່ນ້ອງເນາະ. ໄກເຕີບໃດ໋ ປະມານຢູ່ 40 50 ນີ້ແຫຼະ. ຊິເຂົ້າໄປໃນ ໄປ ໄປປ້າໂລດ ມັນຊິສວຍແລ້ວເນາະ. ເປັນຈັ່ງໃດ ດີໃຈບໍ່? ຕື່ນເຕັ້ນບໍ່ຕອນນີ້? ຕື່ນເຕັ້ນບໍ່? ນອນຫຼັບຢູ່ບໍ່ຄືນນີ້? ນອນຫຼັບຢູ່. ເປັນຈັ່ງໃດເນາະ FC ເພິ່ນກໍຄອມເມັນມາ ພີ່ນ້ອງ ເປັນຫຍັງເພິ່ນວ່າ ຄືວ່າມີແຕ່ຊ່ອຍແຕ່ຄອບຄົວທີ່ເຮັດແລ້ວ ພີ່ນ້ອງເນາະ. ຄືບໍ່ໄປຫາເຂດໃໝ່ ຄອບຄົວໃໝ່ ຄົນທຸກຄົນຍາກກໍບໍ່ອຶດ. ບ່າວນົງກໍຢາກໄປຊ່ອຍແຫຼະ ພີ່ນ້ອງເນາະ. ສົມມຸດຄືບ່າວນົງໄປຖ່າຍຄລິບຄອບຄົວທີ່ຄົນທຸກ ພີ່ນ້ອງເນາະ ເຂົ້າຊິກິນບໍ່ມີ ແຕ່ວ່າບໍ່ມີຜູ້ໃຫຍ່ເພິ່ນຊົດຊ່ອຍນະ ບ່າວນົງກໍຊ່ອຍໄດ້ແຕ່ຄັ້ງໜຶ່ງຄັ້ງດຽວ ພີ່ນ້ອງເນາະ. ບ່າວນົງກໍບໍ່ມີເດ້. ບັດນີ້ ອັນນີ້ບໍ່ແມ່ນບ່າວນົງຊິໄດ້ມາ ພີ່ນ້ອງເນາະ ບ່າວນົງບໍ່ໄດ້ມາເດ້. ມາມື້ນັ້ນມື້ດຽວ ພໍດີທາງພະອາຈານເພິ່ນກໍເລີຍວ່າໃຫ້ທາງບ່າວນົງເປັນສະພານບຸນ ພີ່ນ້ອງເນາະ. ໃຫ້ບ່າວນົງເປັນສະພານບຸນໄປຊື້ຂອງ ເພິ່ນວ່າໃຫ້ນ້ອງເພິ່ນແດ່ ເພາະວ່າເປັນສິ່ງທີ່ສຳຄັນ ເພິ່ນວ່າ ເພິ່ນວ່າເບິ່ງເນື້ອເຊື່ອໃຈທາງບ່າວນົງ ເພິ່ນວ່າ ກໍເລີຍວ່າໃຫ້ທາງບ່າວນົງເປັນສະພານບຸນ ພີ່ນ້ອງເນາະ ໄປຊື້ໃຫ້ເພິ່ນ. ຈະວ່າເປັນຫຍັງກໍລໍຕິດຕາມເບິ່ງຕາມຊົມ. ເພາະວ່າໄປມື້ນີ້ກັບບ່າວຊາຍແດ່ ພີ່ນ້ອງເນາະ. ໄປເບິ່ງທັງສອງບ່າວຊາຍເລີຍ ເພາະວ່າບ່າວນົງກໍຊິຖ່າຍລວມເລີຍ ທັງສອງບ່າວຊາຍ ທັງສອງບ່າວນົງຫັ້ນແຫຼະ ໄປເບິ່ງນຳກັນ ພີ່ນ້ອງເນາະ. ວ່າຊິເປັນຫຍັງກໍລໍຕິດຕາມເບິ່ງຕາມຊົມເນາະ. ແຕ່ຕອນນີ້ນີ້ດີໃຈ ໃຜດີໃຈ ໄຫ້ບໍ່ຈັກບາດນີ້ ຮອດພຸ້ນ. ກິນແລ້ວບໍ່ເຂົ້າ? ຄືບໍ່ກິນເຂົ້າກິນນ້ຳເວີຍ. ບໍ່ກິນເຂົ້າກິນນ້ຳບໍ່ໄດ້ເດ້. ຫື? ແມ່ບໍ່ທັນກິນ ແຕ່ພວກຫຼານກິນແລ້ວ. ແມ່ບໍ່ທັນກິນ? ໂອ້ ຕື່ນເຕັ້ນແຮງ ເຮົາບໍ່ທັນກິນເຂົ້າບໍ່? ໂອ້ ປາໂທ້ ເຂົ້າບໍ່ກິນບໍ່? ບໍ່ທັນກິນຮອດເຂົ້າບໍ່ເຈົ້າ? ຄືບໍ່ທັນກິນ. ລະວັງເດ້ພຸ້ນ ໝໍ້ປາໂຕ. ໄປ ນີ້ບໍ່ໃສ່? ໂດຍ. ຊ່ຳນີ້ບໍ່? ໂດຍ ຊ່ຳນີ້. ໄປ. ບໍ່ມີຫຍັງ. ສະບາຍດີນ້ອງພິນ. ເປັນຈັ່ງໃດ? ແມ່ນຫຍັງຕອນນັ້ນ? ຕົ້ມໄຂ່. ຕົ້ມໄຂ່. ບໍ່ໄປນຳບໍ່? ຮະ? ບໍ່ຢາກເມົາລົດນຳບໍ່? ໄປມື້ນັ້ນໄປຊື້ເຄື່ອງພີ່ນ້ອງເອີຍ ນ້ອງພິນເໝົາລົດ ຊື້ເຄື່ອງຂຶ້ນເຮືອນເພິ່ນ. ໄປເບິ່ງ ເຄີຍໄປບໍ່ ເຊກອງ? ບໍ່ ຫຶ? ບໍ່ເຄີຍໄປເລີຍ 4-5 ປີແລ້ວ. ເພາະວ່ານີ້ເປັນແຂວງເດ້ພີ່ເນາະ ທີ່ພາກໃຕ້ມີຢູ່ສີ່ແຂວງພີ່ເນາະ ພາກໃຕ້ຂອງລາວ ມີແຂວງເຊກອງ ແຂວງຈຳປາສັກ ແລ້ວກໍແຂວງສາລະວັນ ແລ້ວກະແຂວງອັດຕະປືນີ້ເນາະ ສີ່ແຂວງພາກໃຕ້. ແຕ່ວ່ານີ້ຍັງບໍ່ທັນຮອດອັດຕະປືເດ້ພີ່ເນາະ ທ້າຍສຸດກໍຄືອັດຕະປືພຸ້ນແຫຼະ ແຂວງຢູ່ທີ່ພາກໃຕ້ທ້າຍສຸດກະໃກ້ໆຊາຍແດນຫວຽດນາມ ຊາຍແດນຂະເໝນພຸ້ນແຫຼະ ໃກ້ໆກັນ. ອັນນີ້ນີ້ເປັນແຂວງທີ່ຢູ່ໃນຕົວເມືອງ ເມືອງທ່າແຕງ ຄືແຂວງເຊກອງພີ້ເນາະ ເອີ້ນວ່າຈັງຫວັດເນາະ ຈັງຫວັດເຊກອງ. ແຂວງເຊກອງນີ້ ເອີ້ນວ່າຊິມີຫຼາຍຕົວເມືອງພີ້ເນາະ ມີສີ່ຕົວເມືອງບໍ່ ຫຼືຫ້າຕົວເມືອງໄດ້ເດນີ້ ແຕ່ກີ້ອັນສີ່ຕົວເມືອງພີ້ເນາະ ມີເມືອງລະມາມ ແລ້ວກະເມືອງດາກຈຶງ ເມືອງກະລຶມ ແລ້ວກະເມືອງທ່າແຕງພີ້ເນາະ ຂຶ້ນກັບແຂວງເຊກອງຫັ້ນແຫຼະ ນີ້ເປັນແຂວງພີ້ເນາະ. ໄປໂລດ ເຮັດໂລດ ໄປ ພີ່ນ້ອງເອີຍເນາະ ພຸ້ນແຫຼະ ໄປເຈີກັນຢູ່ເຊກອງພຸ້ນ ພີ່ເນາະ. ໄປ ມາຮອດແລ້ວ ຮ້ອນອີ່ຫຼີເນາະ ມາເຊກອງນະ. ຢູ່ທ່າແຕງບໍ່ມີພີ່ນ້ອງເນາະ ເພິ່ນປິດຢູ່ ປິດຮ້ານ ເດືອນ 8 ພຸ້ນ ເພິ່ນຈຶ່ງເປີດ ກໍເລີຍວ່າມາແຂວງບັດ. ເທົ່າໃດລົດຕົວນີ້? ມັກສີໃດ? ມາພີ້ ເຫຼືອມບໍ່? ບໍ່ເຫຼືອມບໍ່? ເຫຼືອມຢູ່ບໍ່? ມາເລເຊຍ. ໂດຍ ເທົ່າໃດ? ແບບນີ້ບໍ່ເດີ? ແບບ ແບບນັ້ນເນາະ. ໂດຍ ຕົວນັ້ນນີ້ 19 ລ້ານ 8 ແສນ. 19 ລ້ານ. ໂດຍ 110 ບໍ່ມີບໍ່? 110 ມີ. ເທົ່າໃດຕອນ? ຕົວນັ້ນນີ້ 20 ປາຍ. 20 ປາຍ. ມາເລເຊຍ ມັກແພງນີ້ເນາະ ຕົວນີ້ 125 19 ລ້ານ ເປັນຈັ່ງໃດ? ໂອ້ ມັກສີໃດ? ຮະ? ເອົາແລ້ວ ມາທານແລ້ວບໍ່ຮູ້ບາດ. ມັກສີໃດ? ໃສ ເບິ່ງຢູ່ໃນກ່ອນ. ຫື? ເບິ່ງທາງໃນກ່ອນ. ເອົາແນວນີ້ບໍ່? ນີ້ມາເລ ມາເລກັນບໍ່ນີ້? ເອີ ຕົວໃດເດ? ຮະ? ບໍ່ຈັກຕົວໃດເລີຍ. 25 ບໍ່? ຈັກ 25 ບໍ່? ເທົ່າໃດ? 19 ລ້ານ 8. ວ້າວ 110 ຍັງ 19 ລ້ານ. ຄືແບບນີ້ 16 ລ້ານປາຍ. 16 ລ້ານປາຍບໍ່ຕົວນີ້? ນີ້ກໍ 110 ບໍ່? ຢູ່ນີ້ແພງເດ້ພີ່ນ້ອງເອີຍເນາະ. ຢູ່ເມືອງທ່າແຕງຫັ້ນ ມັນມີໂຕ 15 ລ້ານກໍມີນະ 16 ລ້ານ 7 ລ້ານນີ້ແຫຼະ 17 ລ້ານປາຍນີ້ແຫຼະ. ແຕ່ວ່າສີຟ້ານີ້ບໍ່ ນະ? ສີຟ້າບໍ່ງາມ. ບໍ່ງາມ. ມັກສີໃດ? ສີນີ້ ສີນີ້. ມັນມີແຕ່ຢູ່ນີ້ບໍ່? ຢູ່ໃນບໍ່ມີບໍ່? ບໍ່ຮູ້ຄືກັນ. ແບບໄທ. ຫຼືມັກແບບນີ້? ເຊວຄາຍກໍບໍ່ມາເນາະ. ເອົາຕົວນັ້ນໃຫ້ 17 ລ້ານ 8 ແສນຈ້ະ 17 ລ້ານ 8 ແສນ. 7 ລ້ານ 8 ແສນ. ຕົວໃດ? ເອົາເບິ່ງ ແດງ ຂຽວ ຟ້າ ຫຼືວ່າເອົາຕົວນີ້ບໍ່? ຕົວນີ້ເພິ່ນກໍຫຼຸດເທົ່າໃດນີ້? ໂດຍ 16 ລ້ານ. ມັກແບບໃດ? ຄິດກ່ອນ ຊື້ແລ້ວແລ້ວເລີຍເດ້ ຊື້ແລ້ວເລີຍເດ້ບັດນີ້. ຖ່າຍວິດີໂອຫວາ? ໂດຍ ຖ່າຍໄດ້ບໍ່? ຖ່າຍໄດ້ບໍ່? ເບິ່ງ ເພາະວ່າຊື້ລົດໃຫ້ເພິ່ນ ຜູ້ໃຫຍ່ເພິ່ນຊື້ໃຫ້. ສົ່ງເຂົາບໍ່ ຫຼືວ່າສົ່ງເຟສ? ຢູທູບ. ຮະ? ລົງຢູທູບ. ເອົາແລ້ວ ຕົວໃດເຈົ້າໜ້າ ໄປເບິ່ງໄປ ໄປເບິ່ງນຳແມ່ໄປ. ຕົວໃດ? ມັກສີແດງບໍ່? ຕັດສິນໃຈບໍ່ໄດ້ເນາະ ເອົາສີແດງຊະ. ຕົວນີ້ບໍ່? ເອີ ງາມຫັ້ນແຫຼະ ງາມໝົດຫັ້ນແຫຼະ ໄປເບິ່ງ ສີຟ້າກໍຢາກໄດ້ນະ ໃນໃຈເພິ່ນ. ເອີ ສີຟ້າກໍມີ ສີຟ້າກໍຢາກໄດ້ ສີແດງກໍຢາກໄດ້ບັດນີ້. ເອົາສອງຄັນ ສອງຄັນເລີຍ ສອງເລີຍກໍໄດ້ເນາະ ເຮົາຫົງໆເນາະ ສອງຄັນເລີຍໂລດ. ງາມຢູ່ດອກ. ງາມເນາະ. ໂດຍ. ຕົວໃດ? ເພິ່ນເວົ້າຢູ່ເຮືອນນີ້ ເພິ່ນວ່າສີຟ້າເດ້ເນາະ. ແຕ່ບັດນີ້ມາອັນນີ້ແລ້ວ ແນມຕົວໃດກໍຢາກໄດ້ໝົດ ບໍ່ໄດ້ເດ້. ສີຟ້າ ມັກບໍ່ແບບນີ້? ແບບນີ້ກໍມັກ ແບບນັ້ນກໍມັກ. ໂດຍ. ອັນມັກສຸດແນວໃດ? ຮະ? ມັກສຸດກໍແບບນີ້ແຫຼະ. ແບບນີ້. ໂດຍ. ເອີ ສີໃດມັກ? ບໍ່ໄດ້ນອນ ນອນຄຶດບໍ່ຄືນນີ້? ມັນຊິເລືອກ ນອນຄຶດຢູ່ວ່າຊິເອົາສີໃດແມ່ນບໍ່? ໂດຍ. ເອີ ສີແດງກໍມັກເນາະ ສີຟ້າກໍມັກ ສີຂາວເດ? ບໍ່ມັກ ບໍ່ມັກ ມີແຕ່ມັກສີນີ້ເນາະ ສອງຢ່າງເລີຍພີ່ນ້ອງເນາະ ແຕ່ເພິ່ນຕັດສິນໃຈເບິ່ງ ຊື້ແລ້ວແລ້ວເລີຍເດ້ ເພິ່ນເຊັກໃຫ້ກໍແລ້ວແຫຼະ 17 ລ້ານ 5 ແສນ ບໍ່ໄດ້ບໍ່? ຮະ? ບໍ່ຫຼຸດຫຼາຍ ໄດ້ຕົວນີ້ 17 ບໍ່ຕົວນີ້ເດ້. ຕົວນີ້ 16 ຫຼືກັນລ້ານໜຶ່ງນີ້ເນາະ ລ້ານປາຍ ເອົາໂລດ ເພາະງົບກະຖືກຢູ່ 19 ລ້ານໃຫ້ເນາະ ແຕ່ວ່າວານົງຊື້ນ້ຳມັນລົດເລີຍ. ນາງ ໃສ່ໂມງ ມັນກໍຖືກໃຈກໍເອົາຕົວໃດກໍເອົາຕົວໃດ. ເອີ ໃສ່ໃສ່ໂມງ ມັນລົດໝົດເດ້ ຄືບໍ່ໝົດ ມັນເປັນ ເຈົ້າຖາມລູກຄືເກົ່ານະ ເຈົ້າມັກເດ້. ບໍ່ ເຮົາຜູ້ຂັບ ແຕ່ວ່າເພິ່ນຜູ້ ມັກສີໃດ ເຈົ້າທະນາ? ເອົາຕາມໃຈລູກ. ຮະ? ບໍ່ຮູ້ ເອົາບໍ່ນີ້ ສີນີ້? ເອົາບໍ່ ສີຟ້າບໍ່ ຫຼືວ່າສີແດງ? ເອົາສີໃດ? ສີຟ້າແລ້ວວ່າ ແນ່ ຈົບຢູ່ຫັ້ນ ເອົາສີຟ້າຫັ້ນ. ເວົ້າແຫຼະ. ເອົາສີຟ້າຫັ້ນແຫຼະ. ລາວເວົ້າຄຳດຽວຈົບຫັ້ນນະ. ຕົວຢູ່ໃນຕົວະ? ແມ່ນ ຕົວຢູ່ໃນ. ພີ່ນ້ອງເອີຍເນາະ ນີ້ໄດ້ສີຟ້າ. ເກີດກັບວັນດຽວ ໄປ ບໍ່ເຫັນຍາກເນາະ ເຈົ້າເລືອກແມ່ນບໍ່? ແມ່ເລືອກຍາກເລີຍ ພັດທະນາເລືອກຊິຍາກ ຄາວດຽວເນາະ ເອົາສີຟ້າໂລດ. ນອນຄຶດນີ້ ນອນບໍ່ຫຼັບເຈົ້າຄືນນີ້. ແມ່ນ. ບໍ່ຫຼັບບໍ່? ບໍ່ຫຼັບ. ເຮົາຄິດວ່າມັນຊິຖືກກັບໃຈເຮົາເລືອກ ອັນນັ້ນເຮົາເລືອກແບບວ່າເຮົາເລືອກສີຟ້າ ລູກເຮົາກໍຊິເລືອກສີຟ້າບໍ່? ວ່າຢ້ານລູກ ໂດຍ ຢ້ານລູກບໍ່ມັກ. ໂດຍ ເພາະວ່າເຮົາກໍບໍ່ຮູ້ວ່າລູກຊິມັກສີໃດ ແຕ່ວ່າສະເພາະແມ່ມັກສີຟ້າ. ໂດຍ ແຕ່ວ່າເຮົາກໍບໍ່ໄດ້ບອກໃດ. ແຕ່ກໍແພງເດ້ເນາະ ຢູ່ນີ້ຖືວ່າແພງເຕີບ. ຢູ່ທ່າແຕງບໍ່ແພງ ແຕ່ວ່າເຂົາປິດຮ້ານ ແຕ່ກໍແພງ ຖືກຢູ່ 17 ລ້ານ 8 ແສນ ໃຫ້ເຂົາ 18 ຫັ້ນແຫຼະ. ແລ້ວງົບເງິນກະເປັນ 30,000 ເພິ່ນໂອນມາ ມັນຖືກຢູ່ສາມ ມັດຈຳເງິນຢູ່ໃນເດີ. ໂດຍ ໂດຍ ມັນຖືກຢູ່ 20 ລ້ານ ມັນຖືກເນາະ 20 ລ້ານ. ພໍດີບ່າວນົງກະໃສ່ນ້ຳມັນລົດລ້ານຫ້າແລ້ວ ແຕ່ວ່າບ່າວນົງຊິເອົາເງິນເອງຕອນນັ້ນ ປີນີ້ຍັງເຫຼືອຢູ່ 19 ລ້ານ ຈະໃສ່ນ້ຳມັນລົດ ໂດຍ ລ້ານໜຶ່ງ ໄປ. ມີ 19 17 ນັ່ງເດ້ ເຈົ້າຂອງລົດນັ່ງ. ເຈົ້າຊື້ໃຫ້ເພິ່ນບໍ່? ໂດຍ ມີຜູ້ໃຫຍ່ເພິ່ນນະ. ໂດຍ ຂອບໃຈຫຼາຍເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົວນີ້ 10 ບໍ່? ໂດຍ 10. ຫຼຸດກໍບໍ່ໄດ້ເນາະ 500,000 ກໍບໍ່ໄດ້. ໂອ້ຍ ຕົວນີ້ຫົກນະ 7 ລ້ານ 8 ແສນ. ເປັນຫຍັງ 8 ແສນ? ຈຳເປັນຈົກເງິນ ຂໍຊື້ນ້ຳມັນໜ່ອຍດິ 7 8 ແສນ. ໜຶ່ງ ສອງ ສາມ ຫົກ ເຈັດ. ຖືກຢູ່ 17 ລ້ານ 8 ແສນ ພີ່ນ້ອງເອີຍເນາະ. ບໍ່ໄດ້ມອດລົດ ປ້າໄດ້ເດືອນໜຶ່ງບໍ່? ເລື່ອງໄງ ເຊັນສັນຍາແລ້ວບໍ່? ມີບໍ່? ໃບຢືນຢັນການຊື້ຂາຍ ມັນບໍ່ອອກ ເອີຍ ມື ມືສັ່ນ ປົກກະຕິແລ້ວ ພີ່ນ້ອງເນາະ ເປັນລົດຄັນແລກ. ເອົາປ້າຍເຂົາເຮັດຢູ່ນີ້ເລີຍບໍ່? ເຮົາມີເອົາໜັງສືໃຫ້ ແລ້ວກໍຂຽນຫຍັງອີກ? ແລ້ວກໍບ້ານຢູ່ເມືອງແຂວງ ແລ້ວກໍເຊັນຊື່. ມີແຕ່ໜັງສືບໍ່? ໂດຍ. ບັດປ້າຍເດ້? ປ້າຍລົດນີ້ບໍ່? ເນາະ. ໃຫ້ລ້ານໜຶ່ງ. ແລ່ນໃຫ້ ຕ້ອງໄດ້ ແລ່ນໃຫ້ບໍ່? ຄັນແລ່ນໃຫ້ເທົ່າໃດ? ລ້ານໜຶ່ງ. ລ້ານໜຶ່ງ ເອີ. ຄິດວ່າແລ່ນ ຄືວ່າແລ່ນໃຫ້ເລີຍ. ບໍ່. ແລ່ນປ້າຍ ແລ່ນເອງ ເປັນໄງເນາະ ຖ່າຍແລ່ນເຮົາກໍລ້ານໜຶ່ງ ແຕ່ກໍບໍ່ໄດ້ໄປໃສດອກ ຂີ່ໄປແທນ. ໄປໃສນີ້ບໍ່ເຮັດກໍໄດ້ ມີໜັງສືແບບ ອອກໄປກໍມີແຕ່ໃສ ມີແຕ່ເມືອງເນາະ. ຂີ່ມາເມືອງຊື່ໆ ກໍຊື້ລົດ ເພາະປ້າຍກໍບໍ່ໄດ້ອອກໄປແຂວງອື່ນນະ ມີແຕ່ຢູ່ເມືອງເອງ. ຫຼາຍໜັງສື ໂອ້ຍ ບໍ່ເປັນຕາ. ຮະ? ເມືອງທ່າແຕງ ເອີ ທ່າສະແອງ ບໍ່ຕ້ອງໃສ່ກໍໄດ້ແມ່ເອກ. ມັນສັ່ນ. ເສຍກອງ ເອົາ ຂຽນໃຫ້. ຈັກເຮັດທາງ ດີໃຈເນາະ. ໂດຍ. ລົດໃໝ່ມັນກໍດີໃຈ ເປັນປົກກະຕິນີ້ແຫຼະ. ມີຈັກຮ້ານຢູ່ເມືອງ ຢູ່ແຂວງ? ເຈົ້າວ່າຂາຍລົດ ລົດມາເລບໍ່? ໂດຍ. ລົດມາເລມີແຕ່ຮ້ານເຮົາ. ມີຢູ່ນີ້ບໍ່? ມີແຕ່ຮ້ານເຮົາ. ໂອ້ ເພາະໃນເມືອງກໍມີແຕ່ຮ້ານດຽວເນາະ ຢູ່ເມືອງທ່າແຕງ ແຕ່ວ່າເພິ່ນປິດ. ພີ່ເອື້ອຍຂ້ອຍ. ເອື້ອຍບໍ່? ພີ່ເອື້ອຍ. ພີ່ເອື້ອຍບໍ່? ໂອ້. ແມ່ຄືເມືອບ້ານ ບ້ານນີ້ຢູ່ແຖວທະເລ. ເມືອບ້ານ? ໂດຍ. ຢູ່ແຖວທະເລ. ບ້ານນີ້ຢູ່ທະເລ. ໂອ້ ເພິ່ນປິດໄປເດືອນ 8 ເພິ່ນວ່າ. ໂອ້ ເດືອນ 8 ນີ້ເດືອນໃດ? ເດືອນ 7 ບໍ່? ເດືອນ 8 ເດືອນ 9 ເພິ່ນວ່າເພິ່ນມາ ເພິ່ນ ເພິ່ນມາບໍ່? ເດືອນໜຶ່ງ. ຜູ້ໃດວະ? ເພິ່ນແລ້ວວ່າ. ໂອ້. ໄປທ່ຽວເດືອນໜຶ່ງບໍ່? ເມືອບ້ານບໍ່? ແມ່ນ. ກໍເລີຍຕ້ອງໄດ້ມາຊື້ຢູ່ພີ້ເນາະ. ຄັນເມືອປາກເຊກໍໄກ ໄປປາກເຊກໍປະມານຢູ່ 80 90 80 ຫຼັກ 90 ຫຼັກ. ເພື່ອລົງມານີ້ຊະ 50 ຫຼັກ 40 ຫຼັກ. ຈັກຄົນບ້ານໃດ? ແຖວລາດຈຸ່ມ ເອີ ຢູ່ແຖວທ່າແຕງບໍ່? ຢູ່ເມືອງທ່າແຕງຫັ້ນແຫຼະ. ນີ້ເປັນຄົນຢູ່ບ້ານກັນດອນ ມີຜູ້ໃຫຍ່ເພິ່ນຊ່ວຍເຫຼືອພີ່ນ້ອງເນາະ. ອໍ. ນັ້ນກໍຄືທາງພະອາຈານເພິ່ນນັ້ນແຫຼະ ຂອງຂວັນອັນຍິ່ງໃຫຍ່ນີ້ແຫຼະ ຊື້ລົດຄັນໜຶ່ງເນາະ. ຜູ້ໃຫຍ່ດີເນາະ. ໂດຍ ເພິ່ນຢາກຊ່ອຍ ສະບາຍ ໄປຫັ້ນໄປນີ້. ໄປເຮັດທຸລະກິດແລ້ວບັດນີ້ ເຫັນບໍ່? ໂດຍ. ໃຫ້ມັນເກີດດອກອອກຜົນເດ້ບັດນີ້ ເກີດດອກອອກຜົນ ຂາຍເຄື່ອງອອນລາຍ. ຂຽນໃສ່ຊື່ເຈົ້າເດີ. ຂຽນຊື່ ຂຽນຊື່ເຈົ້າໃສ່. ຮຽນ ປ.ຫຍັງ? ໃຜ? ເຈົ້າ. ມ.1. ຮຽນ ປ.1. ມ.1. ໂອ້ ມ.1 ນີ້ຂຽນໜັງສື. ໂອ້ຍ ມັນດົນເຕີບແລ້ວ. ໂອ້ຍ ຕັ້ງແຕ່ 2015. 2015. ໂດຍ. ໂອ້ ລື່ນຈັງ. ໂອ້ ດົນແລ້ວບໍ່ໄດ້ຈັບປຶ້ມຈັບບິກ. ໂອ້. ໂດຍ. ມືກໍສັ່ນໝົດ. ໂດຍ. ຈັບແຕ່ເຫຼັກແປກ ຈັບແຕ່ຈົກ. ມີເອກະສານນີ້ມັກຕົວນີ້ແລ້ວ. ໂດຍ. ເກັບໄວ້ເອກະສານ. ເກັບແນ່ເດີ. ໂດຍ. ຖ້າວ່າມີເງິນໄປເຮັດນັ້ນ ເຮັດປ້າຍໂລດ. ຖ້າວ່າມີກໍໄປເຮັດຢູ່ຫ້ອງການ ແຕ່ເຮົາເອງແລ່ນເອງຄືເກົ່າຫັ້ນແຫຼະ ພີ່ນ້ອງເນາະ. ໄປເຮັດເຮົາກໍຕ້ອງເອງ ເຮົາເອງເປັນຜູ້ຈ້ຳຜູ້ຫຍັງຫັ້ນນະ. ອັນໃຫ້ເພິ່ນເຮັດກະຄືເກົ່າ ຈະຕ້ອງລົງມາຫາເພິ່ນ ມາເຊັນຫຍັງໄປຄືເກົ່າ. ແມ່ນ ຄັນວ່າຊິເຮັດໃບລົດນີ້ ຖືປຸ້ນສຳມະໂນຄົວມາກະໄດ້. ຖືປຸ້ນສຳມະໂນຄົວກັບເອກະສານໂຕນີ້ກັບລົດນີ້ມານຳ. ມາປະໄວ້ຢູ່ນີ້. ຖ້າວ່າເຈົ້າບໍ່ໄດ້ໄປໃສນີ້ ມັນບໍ່ເຮັດກະໄດ້ ເອກະສານນີ້ປະຢູ່ໃນເຮືອນເມຍ ເມຍໄວ້ດີໆ. ໂດຍ. ມີແຕ່ໄວ້ດີໆ ເອກະສານບໍ່ໃຫ້ມັນເປື້ອນ ບໍ່ໃຫ້ມັນຝົນຕົກຝົນລິນຫັ້ນແຫຼະ. ໂດຍ. ເກັບໄວ້ດີ. ໂດຍ. ຮຽບຮ້ອຍ. ໂດຍ. ໄປເບິ່ງລົດ. ໂດຍ ຂອບໃຈຫຼາຍ. ຂອບໃຈຫຼາຍໆເດີ. ໂດຍ ໂດຍ. ເບິ່ງລົດເບິ່ງລາງເປັນໄງເນາະ. ໄວ້ເດີ ເພິ່ນເດີ. ສະບາຍດີເດີ. ຕື່ນເຕັ້ນແທ້. ຮະ? ແມ່ນລົດໃຜ? ຊ້ຳຊິຊິງບາດນີ້ ຈັນທະນາ ຊ້ຳຊິແລ່ນເລີຍ. ຄ່ອຍໄປຄ່ອຍມາຫັ້ນແຫຼະ ເຫັນວ່າ ມັນແມ່ນລາຄານ້ອຍໆເດ້ພີ່ນ້ອງເອີຍເນາະ. ມັນຖືກຢູ່ 17 ລ້ານ 8 ແສນ. ບາດນີ້ບ່າວນູຊື້ນ້ຳມັນລົດກະລ້ານໜຶ່ງ ເງິນມັນຖືກຢູ່ລ້ານໜຶ່ງ. ນີ້ຍັງເຫຼືອຢູ່ເງິນເພິ່ນເດີ ອັນໜຶ່ງເປັນ ຍັງເຫຼືອຢູ່ລ້ານສອງ ແມ່ນບໍ່? ມັນຖືກ 20 ລ້ານເດ້ ລ້ານສອງເນາະ. ຊື້ນ້ຳມັນລົດ. ລ້ານສອງ. ໄປຊື້ຫຍັງ ຢາກກິນຫຍັງ ໄປ ເປັນຫຍັງ ບໍ່? ບໍ່ຮູ້. ຍັງເຫຼືອເງິນລ້ານສອງເດ້ ຢາກໄປຊື້ຫຍັງ ມາແຄມຕະຫຼາດບໍ່? ໄດ້ລົດແລ້ວ ຊິເຮັດຫຍັງບາດນີ້? ບໍ່ຮູ້. ເອົ້າ ວາງແຜນຊິເຮັດຫຍັງ ບັດຊື້ລົດ? ເອົາລົດໄປເຮັດຫາເງິນຫາຄຳແບບໃດ? ຈັນທະນາ ຊື້ຫຼິ້ນບໍ່ໄດ້ເລີຍ ຊື້ຂີ່ເລາະລົດເລາະຫຼິ້ນ ກະສະດວກສະບາຍແທ້ເນາະ ບັດຍາມເຈັບຍາມເປັນ. ໂດຍ. ແມ່ນບໍ່? ແມ່ນ. ເຫັນຄືນ້ອງເພິ່ນເລົ່າຫັ້ນແຫຼະ ແລ່ນຫາລົດໝູ່ ຊ້ຳຊິໄດ້ແມ່ນບໍ່? ໂດຍ. ໝູ່ເວົ້າໝູ່ວ່າກະມີ ບາງຄັ້ງໝູ່ກະບໍ່ໃຫ້. ໂດຍ ແມ່ນບໍ່? ແມ່ນ. ມັນກະບໍ່ໃຫ້. ແລ່ນດິດຂາຍນັ້ນເດ້ ຂາຍ ຄົນທະນາບໍ່ໄດ້ເບິ່ງ ບໍ່ໄດ້ເບິ່ງກ້ອງແຫຼະ ເຫັນບໍ່? ຂາຍເຄື່ອງອອນລາຍ ມີລົດແຫຼະ ໄປກັບແມ່ ໃສ່ເຄື່ອງນີ້ເຕັມ ໄປສົ່ງເຄື່ອງ. ແຕ່ວ່າງາມເດ້ພີ່ນ້ອງ ບ່າວນົງຍັງມັກສີຟ້ານີ້ແຫຼະ ແຕ່ລຸ້ນນີ້ຄືລົດເລີຍເນາະ ແບບໄທເລີຍເນາະ ນະ ຄືເລີຍເນາະ ແບບລົດບ່າວຊາຍເລີຍ ແບບດຽວເລີຍເດ້. ແຕ່ສະຫຼາຍຕິດສະຕິກເກີຊື່ແມ່ນບໍ່? ປ່ຽນສະຕິກເກີກໍແບບໄວໄທເລີຍແຫຼະ. ແຕ່ກໍໃສ່ ຮູ້. ຮະ? 17 ລ້ານ. ມາເລເຊຍບໍ່? ໂດຍ ຈາກມາເລເຊຍ. ສຽງດີບໍ່? ຕິດມາບໍ່ດີ. ຮະ? ນ້ຳມັນບໍ່ມີຕິ? ຍັງ ເອົາໃສ່ນ້ຳມັນບໍ່? ສຽງນີ້ດອກ ນິ້ມຢູ່ດອກ. ຈ່າຍສົດ. ຮະ? ດຽວເພິ່ນສະຕາດ ມີນ້ຳມັນ. ເອົາ ໃສ່ນ້ຳມັນ. ໃສ ຫົວສີດບໍ່? ກະບິວໝົດ ບໍ່ມີດອກຫົວສີດລົດນີ້ເນາະ. ເຮັດຄືຊື່ເດ້. ຄິດວ່າຕົວນີ້ເປັນຫົວສີດ ລອງເບິ່ງ. ນີ້ມັນຂຽນ ກໍບໍ່ເຫັນ ມັນຫຼາຍແກັດ ມັນກໍຫາເບິດ. ບັກຊອນຍັງກໍບໍ່ເຫັນ ມັນຄືເກາະ ທີແລກກໍຕື່ນເຕັ້ນວ່າໃຜມາ. ເອີຍ ອັນນັ້ນ ມັນຟ້າວຢູ່ໃນຄົວ ຜູ້ໃຫຍ່ຄົວປັກປືນ. ໂອ້ ຄັກເລີຍ. ຍັງນີ້ ຄັນດຽວ. ໃຜຊິມີເງິນເນາະ ຊື້ຊອງ. ພີ່ນ້ອງເອີຍ ທຳຊິຊິງ. ສາວບຸນມີ ປ່ຽນຊື່ຊະ ສາວບຸນມີຊະ. ເຊັກລົມຄັກແນ່ໄດ໋ ຈະມາຮອດ. ພັກເມື່ອບໍ່ນີ້? ບໍ່ ໃສ່ລົດ. ຮະ? ໄດ້ສອງຄັນ ລົດນີ້ໄດ້ສອງຄັນ. ລົດໃດ? ຍັງໃສ່ໄປຄືໄທ. ບໍ່ມີນ້ຳລ້າງບໍ່? ເຊັດເອົາເລີຍບໍ່? ມີນ້ຳ ໂອ້ ຄັກອີ່ຫຼີ ບໍ່ມີອັດສີດເນາະ. ມີ ຊິຖ້າວ່າຊິລ້າງ ຢ່າແລ້ວ ຢ່າແລ້ວ ໄດ້ແລ້ວ ມັນກະຍັງງາມຢູ່ນີ້ ໃຫ້ເພິ່ນໄປລ້າງເອງ ເພິ່ນຖູເອງເພິ່ນເນາະ. ໂດຍ. ເພິ່ນຍັງຮັກນະ ເພິ່ນຍັງຖູ. ຢ່າເອົາລົດຖູເດີເວີຍ. ນີ້ ນັ່ງ ເຈົ້າຂອງຢູ່ທ້າຍໝູ່. ຊິຍາກເດ້. ແມ່ນ. ເອົາມາກໍໄດ້ ຊື້ມາໄວ້ ມັນໃຫ້ນ້ອງ ຍິນບໍ່? ໂດຍ. ຫັນອອກເປັນຕິ ໃຫ້ມັນເຄື່ອງ. ບູ ກະຢ່າແລ້ວ ຈອດໄວ້ຢູ່ເຮືອນ ບໍ່ຍາກດອກ ບໍ່ສາຍໄປທາງນັ້ນ ໃສ່ໃຫ້ ໃສ່ບໍ່ໃສ່ກໍໄດ້ ບໍ່ໃສ່ ເທົ່າໃດ? ທ່ຽວຢູ່. ມັນມີສອງລຸ້ນນະ ລຸ້ນ 75 ລຸ້ນນັ້ນກໍໂທ ລົດໃໝ່ໃສ່ຕົວນີ້. 110,000 ບໍ່? ໄປ ນີ້ພີ່ນ້ອງເອີຍ. ນ້າບ່າວກໍຫິວຄືກັນຫັ້ນແຫຼະ ໄປນຳກັນຫັ້ນແຫຼະ ໄປຊື້ກິນນຳກັນ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ກົດກ່ອນກໍໄດ້. ໂອເຄ ພີ່ນ້ອງເອີຍເນາະ ຫຍັບມາ ຫຍັບມາ ຢ້ານລົດເດ້. ຮຽບຮ້ອຍພີ່ເນາະ ບ່າວນົງກໍຊິເດີນທາງກັບ ບາດນີ້ມີແຕ່ໃຫ້ເຈົ້າຝາກຂອບອົກຂອບໃຈ ຍິນບໍ່ ທາງພະອາຈານເດີ. ພະອາຈານໄພທູນເພິ່ນນັ້ນແຫຼະພີ່ເນາະ ຊິຊື້ລົດ ຈັກໃຫ້ຫັ້ນແຫຼະເນາະ ແລ້ວກໍຊິອອກເມືອເນາະ ໄປຫາກິນເຂົ້າກິນນ້ຳກ່ອນ ເພາະວ່າເງິນຕອນນີ້ຍັງເຫຼືອຢູ່ ຍັງເຫຼືອຢູ່ 500,000 ເນາະ ເພາະວ່າໃຫ້ນ້ອງເພິ່ນໄປຊື້ມື້ໜຶ່ງອີກ ຍັງເຫຼືອນຳບ່າວນົງ 500,000 ເນາະ ເພາະເງິນທາງພະອາຈານເພິ່ນສົ່ງມາໃຫ້ 30,000 ບ່າວນົງຊື້ລົດກະ 17 ລ້ານ 8 ແສນເນາະ ແລ້ວກະຊື້ນ້ຳມັນເຄື່ອງ ຊື້ແນວມັດແນວຫຍັງອີກ ແລ້ວກະໃຫ້ນ້ອງເພິ່ນໄປຊື້ຢູ່ກິນ ໄປຝາກລູກຝາກເຕົ້າອີກ ຍັງເຫຼືອຢູ່ 500,000 ແລ້ວຈະໄປຊື້ນີ້ ໄປພາເພິ່ນໄປກິນເຝີອີກເນາະ ໂດຍ ກິນເຝີກິນເຂົ້າປຽກ ວ່າຊິຍັງເຫຼືອເທົ່າໃດເນາະ ເຫຼືອເທົ່າໃດບ່າວນົງກໍຊິມອບໃຫ້ເພິ່ນ ຖ້າວ່າຍັງເຫຼືອ ຖ້າບໍ່ເຫຼືອກໍຖືວ່າຈົບ ໄປ ມີແຕ່ຝາກຂອບອົກຂອບໃຈເພິ່ນນັ້ນແຫຼະ ທາງພະອາຈານໄພທູນເດີ. ໂດຍ. ໂດຍ. ຂອບພະຄຸນເດີ ທາງພະອາຈານໄພທູນທີ່ຊ່ວຍເຫຼືອຫຼານມາຕະຫຼອດ ທີ່ຊື້ລົດຈັກໃຫ້ຫຼານ ຂໍໃຫ້ພະອາຈານຢູ່ດີມີແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ສາທຸ. ສາທຸ. ເອົາ ຂໍຂອບຄຸນເດີ ທາງພະອາຈານ. ເວົ້າແຮງຕິ. ໂດຍ ຂອບພະຄຸນເດີ ທາງພະອາຈານໄພທູນທີ່ຊື້ລົດ ແລ້ວກະສິ່ງທຸກຢ່າງໃຫ້ລູກຫຼານ ຂໍຂອບຄຸນ ຂອບຄຸນ ຂອບອົກຂອບໃຈເດີ. ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ. ຂໍໃຫ້ສຸຂະພາບແຂງແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ຢູ່ໃນສິນກິນໃນທຳກໍຂໍໃຫ້ຈະເລີນ ຈະເລີນ ສາທຸ. ເນາະ ສາທຸ ພີ່ນ້ອງເອີຍເນາະ. ບ່າວອານົງກໍຂໍໃຫ້ສຸຂະພາບແຂງແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ. ໂດຍ. ເຮັດຫຍັງສ້າງຫຍັງກໍຂໍໃຫ້ເກີດ ສາທຸ. ສາທຸຄືກັນເນາະ. ເອົາ ໂອເຄພີ່ນ້ອງ ບ່າວນົງກໍຊິເດີນທາງກັບກ່ອນ ຫາກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ບ່າວນົງກໍຂອບຄຸນທາງພະອາຈານເດີ ທີ່ໃຫ້ທາງບ່າວນົງເປັນສະພານບຸນຄັ້ງນີ້ເນາະ. ຂໍໃຫ້ພະອາຈານຢູ່ດີມີແຮງ ເອີ້ນວ່າໄປໃສມາໃສຂໍໃຫ້ເດີນທາງປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຈະເລີນໃນສິນກິນໃນທຳ ສາທຸ ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ໄປ ບາຍບາຍ.